ຂ້າພະເຈົ້າ ແລະ ປະຊາຊົນລາວ ຢາກເອົາຂອງຂວັນມາຕ້ອນທ່ານປະທານາທິບໍດີ ແລະ ປະຊາຊົນຣັດເຊຍ ຄືຊ້າງຄູ່ໜຶ່ງ. ໃນວັນທີ 30 ກໍລະກົດ ປີ 2025 ທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງໄປຢ້ຽມຢາມສະຫະພັນທະລັດຣັດເຊຍຢ່າງເປັນທາງການ ລະຫວ່າງວັນທີ 30 ກໍລະກົດ ຫາວັນທີ 1 ສິງຫາ ປີ 2025. ການຢ້ຽມຢາມຄັ້ງນີ້ແມ່ນຕາມຄຳເຊີນຂອງລັດຖະບານຣັດເຊຍ. ຈຸດປະສົງຂອງການຢ້ຽມຢາມຄັ້ງນີ້ ແມ່ນເພື່ອເພີ່ມທະວີສາຍພົວພັນສອງຝ່າຍ ລະຫວ່າງ ສປປ ລາວ ແລະ ຣັດເຊຍ ໃນຫຼາຍດ້ານ ເຊັ່ນ ເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ການຕ່າງປະເທດ ແລະ ຄວາມຮ່ວມມືດ້ານອື່ນໆ. ນອກຈາກນີ້ຍັງໄດ້ມີການປຶກສາຫາລືກ່ຽວກັບສະພາບສາກົນໃນປັດຈຸບັນອີກດ້ວຍ. ການຢ້ຽມຢາມຄັ້ງນີ້ຖືເປັນບາດກ້າວສຳຄັນໃນການເສີມສ້າງສາຍພົວພັນອັນໃກ້ຊິດລະຫວ່າງສອງປະເທດ ແລະ ເປັນໂອກາດໃນການສົ່ງເສີມຜົນປະໂຫຍດຮ່ວມກັນໃນລະດັບພາກພື້ນ ແລະ ສາກົນ. ໂດຍທ່ານ ວລາດີເມຍ ປູຕິນ ໄດ້ກ່າວຕ້ອນຮັບຢ່າງອົບອຸ່ນໃນການຢ້ຽມຢາມຢ່າງເປັນທາງການຕໍ່ຣັດເຊຍ, ເຊິ່ງທ່ານໄດ້ກ່າວກັບທ່ານ ທອງລຸນ ສີສຸລິດ ວ່າ ທ່ານຮູ້ຈັກປະເທດພວກເຮົາເປັນຢ່າງດີ ແລະ ພວກເຮົາກໍຮູ້ຈັກທ່ານເປັນຢ່າງດີເຊັ່ນກັນ. ຖືວ່າທ່ານເປັນເພື່ອນສະໜິດຂອງຣັດເຊຍ. ທ່ານໄດ້ໄປຢ້ຽມຢາມຣັດເຊຍຢູ່ເລື້ອຍໆ ແລະ ຍິ່ງໄປກວ່ານັ້ນ, ດັ່ງທີ່ຮູ້ກັນດີ, ທ່ານໄດ້ຈົບການສຶກສາຈາກສະຖາບັນເຊັນປີເຕີເບີກ ແລະ ປີກາຍນີ້ ທ່ານໄດ້ເຂົ້າຮ່ວມໃນງານເດີນຂະບວນສະເຫຼີມສະຫຼອງໄຊຊະນະ ແລະ ໃນປີນີ້ ເພື່ອສະເຫຼີມສະຫຼອງຄົບຮອບ 80 ປີກອງທັບລາວ ໄດ້ເດີນຂະບວນຜ່ານຈະຕຸລັດແດງ. ພວກເຮົາຂໍຂອບໃຈທ່ານ ສຳລັບການໃຫ້ຄວາມສຳຄັນຕໍ່ເຫດການເຫຼົ່ານີ້. ໃນປີນີ້ພວກເຮົາຈະສະເຫຼີມສະຫຼອງຄົບຮອບ 65 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ. ເປັນທີ່ຮູ້ກັນດີວ່າ ສະຫະພາບໂຊວຽດໄດ້ໃຫ້ການສະໜັບສະໜູນໃນການຕໍ່ສູ້ເພື່ອເອກະລາດຂອງປະຊາຊົນລາວ, ຊ່ວຍໃຫ້ການພັດທະນາເສດຖະກິດ, ກອງທັບ, ເຊິ່ງທັງໝົດນີ້ເປັນພື້ນຖານປະຫວັດສາດທີ່ດີ ແລະ ສຳຄັນສຳລັບການພັດທະນາສາຍພົວພັນໃນປັດຈຸບັນ. ສາຍພົວພັນດ້ານການຄ້າ ແລະ ເສດຖະກິດກຳລັງພັດທະນາຂອງພວກເຮົາມີການຈະເລີນເຕີບໃຫຍ່ຫຼາຍກວ່າ 60 ເຖິງ 66 ເປີເຊັນໃນປີກາຍນີ້ ແລະ ໃນປີນີ້ ຕັ້ງແຕ່ເດືອນມັງກອນເຖິງພຶດສະພາແມ່ນເຕີບໃຫຍ່ເກືອບ 20 ເປີເຊັນ. ໃນຣັດເຊຍ, ຊາວໜຸ່ມລາວທັງຍິງ ແລະ ຊາຍ ໄດ້ຮັບທຶນການສຶກສາໂດຍຕະຫຼອດ ແລະ ພວກເຮົາພ້ອມທີ່ຈະສືບຕໍ່ວຽກງານນີ້ ແລະ ເພີ່ມໂກຕາໃນປີຕໍ່ໄປ. ພວກເຮົາຮ່ວມມືກັນໃນເວທີສາກົນ. ການຮ່ວມມືແມ່ນດຳເນີນໄປໃນກອບຂອງອົງການສະຫະປະຊາຊາດ, ໃນກອບປະຕິບັດຂອງ SCO. ພວກເຮົາຮູ້ເຖິງຄວາມສົນໃຈຂອງທ່ານໃນການປະຕິບັດວຽກງານຮ່ວມກັບບຣິກ. ທ່ານມີໂຄງການທີ່ໃຫຍ່ຫຼາຍ ແລະ ຫຍຸ້ງຍາກ. ຂ້າພະເຈົ້າຮູ້ໄດ້ວ່າມີການພົບປະຫຼາຍຄັ້ງແລ້ວ. ຂ້າພະເຈົ້າຫວັງວ່າໃນເດືອນກັນຍາ ນາຍົກລັດຖະມົນຕີຂອງທ່ານຈະເດີນທາງມາວລາດີວອສຕັອກ ເພື່ອຢ້ຽມຢາມ ແລະ ເຂົ້າຮ່ວມໃນກອງປະຊຸມເສດຖະກິດຕາເວັນອອກ. ແລະ ນອກຈາກນີ້, ປະທານາທິບໍດີ ວລາດີເມຍ ປູຕິນ ຍັງກ່າວດ້ວຍຄວາມດີໃຈທີ່ໄດ້ພົບປະກັບທ່ານ ທອງລຸນ ສີສຸລິດ ອີກຄັ້ງ. ເຊິ່ງທ່ານ ທອງລຸນ ສີສຸລິດ ກໍໄດ້ກ່າວວ່າ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ມີໂອກາດຢ້ຽມຢາມຣັດເຊຍຢ່າງເປັນທາງການ ຕາມຄຳເຊີນຂອງປະທານາທິບໍດີ ວລາດີເມຍ ປູຕິນ ແລະ ຂໍສະແດງຄວາມຂອບໃຈຈາກໃຈຈິງ ສຳລັບການຕ້ອນຮັບທີ່ອົບອຸ່ນ, ສົມກຽດ ແລະ ດ້ວຍມິດຕະພາບທີ່ດີແກ່ຂ້າພະເຈົ້າ ແລະ ຄະນະ. ໃນປີ 2025 ນີ້ເປັນປີສຳຄັນຫຼາຍສຳລັບຣັດເຊຍ, ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 80 ປີຂອງໄຊຊະນະໃນມະຫະກຳສົງຄາມແຫ່ງຄວາມຮັກຊາດ. ເປັນທີ່ໜ້າເສຍດາຍຢ່າງຍິ່ງທີ່ຂ້າພະເຈົ້າບໍ່ມີໂອກາດເຂົ້າຮ່ວມໃນພິທີສະເຫຼີມສະຫຼອງຄົບຮອບ 80 ປີຂອງໄຊຊະນະ ເນື່ອງຈາກການຕິດເຊື້ອໂຄວິດ. ຂ້າພະເຈົ້າມີຄວາມຕັ້ງໃຈຈະເດີນທາງມາຣັດເຊຍເພື່ອສະເຫຼີມສະຫຼອງວັນໄຊຊະນະ, ແຕ່ຫຼັງຈາກການກວດໂຄວິດ, ຂ້າພະເຈົ້າພົບວ່າມີຜົນບວກ. ດັ່ງນັ້ນ, ຂ້າພະເຈົ້າຈຶ່ງມອບໝາຍໃຫ້ລັດຖະມົນຕີກະຊວງການຕ່າງປະເທດເຂົ້າຮ່ວມ. ຂ້າພະເຈົ້າຈະມີໂອກາດເຂົ້າຮ່ວມເລື້ອຍໆ ແລະ ຍັງໄດ້ເບິ່ງການຖ່າຍທອດສົດຂອງການເດີນຂະບວນຢູ່ຈະຕຸລັດແດງ. ການຢ້ຽມຢາມຄັ້ງນີ້ເປັນສິ່ງທີ່ຢັ້ງຢືນເຖິງຄວາມສຳຄັນວ່າ ພວກເຮົາກຳລັງສະເຫຼີມສະຫຼອງຄົບຮອບ 65 ປີຂອງການສ້າງຕັ້ງການພົວພັນການທູດລະຫວ່າງສອງປະເທດຂອງພວກເຮົາ ແລະ ໃນການຢ້ຽມຢາມຄັ້ງນີ້, ພວກເຮົາກໍມີໂອກາດສືບຕໍ່ການສົນທະນາກ່ຽວກັບຂໍ້ຕົກລົງທີ່ບັນລຸແລ້ວ. ດັ່ງນັ້ນ, ພວກເຮົາຈະເຮັດວຽກສືບຕໍ່ໄປ. ໃນໂອກາດນີ້ ຄົບຮອບ 65 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ, ລັດຖະບານລາວ ແລະ ປະຊາຊົນລາວ ຢາກຂໍມອບຊ້າງຄູ່ໜຶ່ງໃຫ້ທ່ານ ກໍຄືຣັດເຊຍ. ເຊິ່ງທີ່ກ່າວມາທັງໝົດນີ້ກໍເປັນການສົນທະນາກັນລະຫວ່າງປະທານາທິບໍດີ ວລາດີມີ ປູຕິນ ຂອງຣັດເຊຍ ແລະ ປະທານປະເທດ ທອງລຸນ ສີສຸລິດ ຂອງ ສປປ ລາວ, ເຊິ່ງສະແດງໃຫ້ເຫັນເຖິງຄວາມອົບອຸ່ນ, ມິດຕະພາບ ແລະ ຄວາມຮັກແພງກັນສັນເພື່ອນມິດ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.